ດົງລີງເນາະ ມາຕອນນີ້ກະຢູ່ດົງລີງ ອາຈານເພິ່ນກຳລັງຊິເອົາຂະໜົມໃຫ້ລີງເນາະ. ສະບາຍດີເນາະທຸກຄົນ ຕອນນີ້ເຮົາກະມາຮອດດົງລີງແລ້ວເນາະ. ຄືເຮົາເຫັນນີ້ກະເປັນສະພານເນາະ ບ່ອນທີ່ເຮົາຍ່າງຈະຂ້າມໄປເກືອອາຫານລີງເນາະ. ເຮົາເຫັນນີ້ກະຄືລີງເນາະ ລີງທີ່ເຮົາເອົາມາເກືອເນາະ. ນີ້ໂຕເປັນຕາແພງເນາະ ນີ້ເຂົາເອີ້ນວ່າດົງລີງເນາະ ຢູ່ທາງແວເຊໂນ ຢູ່ສະຫວັນນະເຂດເຮົາເນາະ. ນີ້ຄືບັນຍາກາດລີງອອກມາຖ້າກິນອາຫານເນາະ. ຄືໃຜມາທ່ຽວມາເບິ່ງມາຊົມລີງກະຊື້ອາຫານແຕ່ນອກເຂົ້າມາ ແລ້ວກະມາເກືອທາງດ້ານໃນເນາະ. ຄືບັນຍາກາດ ດຽວເຮົາຊິພາເຂົ້າໄປເບິ່ງທາງດ້ານໃນເດີທຸກຄົນເດີ ວ່າບັນຍາກາດ ເພາະວ່າເຮົາເຂົ້າໄປເກືອທາງດ້ານໃນເນາະ ບັນຍາກາດຈະເປັນດົງ. ມາເກືອລີງເນາະ. ນີ້ເຮົາກະມາເກືອລີງ. ຫຍັບໄປຕົວນີ້ ອັນນີ້ເຮົາກະມາເກືອລີງເນາະ. ໂອ້ຍ ເນາະ ມາເກືອລີງເນາະ ຕອນນີ້ເນາະ. ຄືຕອນນີ້ເຮົາກະກຳລັງຢູ່ດົງລີງເນາະ ກະຄືມາເກືອລີງ ຖືວ່າລີງນີ້ຫຼາຍເນາະ ຖືວ່າໃຜຢາກມາກະມາໄດ້ ມາເກືອ. ດຽວເຮົາຊິພາໄປເບິ່ງບັນຍາກາດໃນການເກືອລີງ. ດົງລີງເນາະ ມາຕອນນີ້ກະຢູ່ດົງລີງ ອາຈານເພິ່ນກຳລັງຊິເອົາຂະໜົມໃຫ້ລີງເນາະ. ມີໂຕນ້ອຍໂຕໃຫຍ່ເນາະ ລີງກຳລັງຖ້າກິນເນາະ ນັ່ງສະຫຼົບສະຫຼາບຢູ່. ໂຕນ້ອຍ ໄປກັນແມ່. ລີງນ້ອຍ. ຕອນນີ້ເຮົາກະຊິພາເຂົ້າໄປທາງເບິ່ງທາງດ້ານໃນເນາະ ບ່ອນທີ່ເພິ່ນຈະພາໄປເກືອລີງເນາະ. ດຽວເຮົາໄປເບິ່ງບັນຍາກາດກັນເລີຍ. ແລະຕອນນີ້ເຮົາກະກຳລັງຍ່າງເຂົ້າໄປເບິ່ງທາງດ້ານໃນເນາະ. ແມ່ນແລ້ວ ລີງ ດົງລີງເນາະ ມາຫຼິ້ນດົງລີງ. ຕົວໃຫຍ່ນີ້ຫ່ວງໄວ້ ກຳລັງ ປາອັນນັ້ນມັນມານີ້ ຈັ່ງຊິກິນ. ລີງ ບ່ອນເພິ່ນເກືອອາຫານເນາະ. ບັນຍາກາດ ບັນຍາກາດລີງກິນອາຫານເນາະ. ເຮົາເກືອແລ້ວກະຊິມີລີງນ້ອຍໃຫຍ່ອອກມາເນາະ. ດຽວເຮົາຊິໃຫ້ເບິ່ງລີງແມ່ລູກອ່ອນເນາະ. ນີ້ຄືລີງແມ່ລູກອ່ອນ ອຸ້ມລູກມາກິນນຳ. ອຸ້ມລູກມາກິນນຳເນາະ. ໂອ້ຍ ຕົວນີ້ໂຕເປັນຕາແພງ. ລີງຕົວນ້ອຍໆ ລີງນ້ອຍ. ພວກພະນັກງານມັນມາຂາຍກ້ວຍ ບໍ່ໄດ້ເຂົ້າມາໄລ່ມັນຢູ່. ລີງມັນຍ່າງມາກົດເນາະ. ໄປຕາມທາງກໍຊິມີລີງເນາະ. ມັນກໍແລ່ນໄປນຳກົ້ນເນາະ ໄດ້ຍິນສຽງຄົນ.